ຄວາມຄິດກໍຄືນ້ຳ, ຍິ່ງກວນ ຍິ່ງຂຸ່ນ, ຍິ່ງນິ່ງ ຍິ່ງໃສ. ຜູ້ໃດເຄີຍເປັນແບບນີ້ແດ່? ສັບສົນກັບຕົວເອງ ເວລາພົບບັນຫາ, ບໍ່ວ່າຈະເປັນບັນຫາດ້ານຄວາມຮັກ, ບັນຫາດ້ານການງານ, ຫຼາຍໆຄົນພົບແລ້ວ ຮູ້ບໍ່ວ່າເກີດຫຍັງຂຶ້ນ? ບາງຄົນຄິດສັ້ນເຖິງຂັ້ນຂ້າຕົວຕາຍ, ບາງຄົນບໍ່ຂ້າຕົວຕາຍ ແຕ່ຈົມປັກກັບຄວາມທຸກ, ໃຊ້ຊີວິດແບບໝົ່ນໝອງ, ບໍ່ລຸກຂຶ້ນໄປສູ້, ບໍ່ລຸກຂຶ້ນໄປໃຊ້ສິ່ງທີ່ມີໃຫ້ມັນເກີດຄຸນຄ່າ, ສຸດທ້າຍກໍກາຍເປັນໂລກຊຶມເສົ້າ. ໂຕນີ້ບຸນຮູ້ເຫັນຫຼາຍໃນສັງຄົມ, ບາງຄົນເຖິງຂັ້ນເຮັດສິ່ງບໍ່ດີຕໍ່ຄອບຄົວ ຫຼື ຕໍ່ສັງຄົມ. ເຮົາອາດຈະເຫັນຂ່າວທີ່ມັນເກີດຂຶ້ນ, ບໍ່ວ່າຈະເປັນຂ່າວການຂ້າກັນຕາຍບໍ ຫຼື ຂ່າວການເກີດຂຶ້ນໃນຄອບຄົວຕ່າງໆ, ລ້ວນແລ້ວແຕ່ມາຈາກຄວາມຄິດທັງນັ້ນເນາະ. ເຊິ່ງເຂົາໄປກວນຄວາມຄິດ. ເປັນຫຍັງບຸນຮູ້ບອກວ່າຄວາມຄິດກໍຄືນ້ຳ, ຍິ່ງກວນຍິ່ງຂຸ່ນ, ຍິ່ງນິ່ງຍິ່ງໃສ. ຢ່າງເຊັ່ນວ່ານ້ຳຢູ່ໃນໜອງເນາະ, ເຮົາໄປກວນມັນ, ມັນຂຸ່ນ. ເມື່ອຄວາມຄິດຂຸ່ນແລ້ວ, ມັນຈະເຮັດໃຫ້ເຮົາຄິດຫຍັງບໍ່ອອກ, ມັນຈະເຈີທາງຕັນ. ແຕ່ຖ້າເຮົານິ່ງ, ເຮົາຢຸດຢູ່ກັບທີ່ແລ້ວ, ເຮົາມາພິຈາລະນາເບິ່ງ, ເບິ່ງເຫດ, ເບິ່ງຜົນວ່າເປັນຫຍັງສິ່ງນີ້ມັນຈຶ່ງເກີດ, ແລ້ວເຮົາຈະແກ້ໄຂມັນແນວໃດ? ບຸນຮູ້ບອກເລີຍວ່າເຮົາຈະເຫັນວິທີແກ້ໄຂຢ່າງໄວວາ, ແຕ່ຫຼາຍຄົນບໍ່ເຮັດແບບນັ້ນ. ບາງຄົນອົກຫັກເຮັດຫຍັງ? ບາງຄົນໄປກິນເຫຼົ້າ, ໄປເວົ້າເລື່ອງເກົ່າຂຶ້ນມາ, ຂຸດເລື່ອງເກົ່າໆຂຶ້ນມາ, ເຮັດໃຫ້ຕົວເອງມີຄວາມຄິດທີ່ແບບສັບສົນເນາະ. ແລ້ວຍັງບໍ່ພໍສ່ຳນັ້ນ, ກິນເຫຼົ້າຍັງບໍ່ພໍ, ເອົາຕົວເອງໄປເຮັດເລື່ອງບໍ່ດີ. ບາງຄົນກໍໄປທຳຮ້າຍຕົວເອງ, ເຮັດໃຫ້ຕົວເອງເຈັບ, ເພາະຫວັງວ່າຢາກໃຫ້ຄົນນັ້ນເຂົາເຈັບຄືເຮົາ. ສຸດທ້າຍກໍເລີຍແຮ່ງໜັກກວ່າເກົ່າ. ອັນນີ້ສະເພາະສ່ວນຄວາມຮັກ, ແຕ່ເລື່ອງວຽກເລື່ອງງານອີ່ຫຍັງຕ່າງໆ, ເລື່ອງໃຊ້ຊີວິດຄືກັນເນາະ. ດັ່ງນັ້ນ, ວິທີແກ້ໄຂງ່າຍໆເລີຍ, ເວລາພົບບັນຫາອີ່ຫຍັງກໍຕາມທີ່ເຂົ້າມາໃນຊີວິດເຮົາ, ບໍ່ຟ້າວໄປກວນຄວາມຄິດເຮົາ, ໃຫ້ທຸກຄົນຢຸດນິ່ງກ່ອນ, ຢຸດນິ່ງກ່ອນໜ້ອຍໜຶ່ງກໍໄດ້ເນາະ, ແລ້ວໃຫ້ຖາມຕົວເອງວ່າບັນຫາທີ່ເຮົາພົບຢູ່ປັດຈຸບັນມີຫຍັງແດ່ເນາະ, ຂຽນມັນອອກມາ. ບາງຄົນມີບັນຫາໜຶ່ງ ແຕ່ບໍ່ຍອມຂຽນມັນອອກມາ, ສຸດທ້າຍມັນກໍລາມໄປເປັນສອງບັນຫາ, ສາມບັນຫາ, ສີ່ບັນຫາ, ສຸດທ້າຍກໍເປັນໂລກຊຶມເສົ້າ. ດັ່ງນັ້ນ ໃຫ້ຢຸດກ່ອນຄາວໜຶ່ງ, ຂໍ້ທີໜຶ່ງເນາະ, ຢຸດກ່ອນຄາວໜຶ່ງ ແລ້ວກໍຂຽນມັນອອກມາ. ມີບັນຫາເລື່ອງຫຍັງທີ່ມັນເກີດຂຶ້ນ? ເລື່ອງຄະແນນບໍ? ເສັງຕົກບໍ? ທີ່ເຮັດໃຫ້ເຮົາຊຶມເສົ້າ, ຊີຣຽສ, ເຮັດໃຫ້ເຮົາຄຽດ, ເຮັດໃຫ້ເຮົາກິນບໍ່ແຊບ, ນອນບໍ່ຫຼັບ, ຂຽນອອກມາ. ໜຶ່ງ ແຟນບອກເລີກບໍ? ສອງ ເສັງຕົກ. ສາມ ມີບັນຫາດ້ານການເງິນ, ອີ່ຫຍັງກໍຕາມ, ຂຽນມັນອອກມາໃສ່ເຈ້ຍກ່ອນເນາະ. ຖ້າເຮົາຂຽນອອກມາໃສ່ເຈ້ຍແລ້ວ ມັນຈະບໍ່ໄປວົນຢູ່ໃນຫົວເຮົາ, ໃຫ້ເຮົານິ່ງແລ້ວຂຽນມັນອອກມາ. ຫຼັງຈາກຂຽນມັນອອກມາແລ້ວ, ບໍ່ແມ່ນຂຽນມາແລ້ວມາແຍງມືຊື່ແນ່ນອນ, ມັນກໍບໍ່ສາມາດແກ້ໄຂໄດ້ແມ່ນບໍ່? ຂຽນມັນອອກມາແລ້ວ, ສະເຕັບທີສອງຄື ແກ້ໄຂໄປເທື່ອລະຂໍ້, ຫາວິທີແກ້ໄຂໄປເທື່ອລະຂໍ້. ຢ່າງເຊັ່ນວ່າ ໂອເຄ ເສັງຕົກເດືອນນີ້ເນາະ, ເຮັດຈັ່ງໃດລະ ເດືອນຕໍ່ໄປຈຶ່ງບໍ່ໃຫ້ມັນຕົກເນາະ? ກໍຫາວິທີແກ້ໄຂ, ໂອເຄ ມັນຕ້ອງເບິ່ງບົດຮຽນແມ່ນບໍ່? ນອກຈາກນັ້ນມັນກໍຍັງມີຫຼາຍໆດ້ານເນາະ, ບໍ່ວ່າຈະເປັນດ້ານຄວາມຮັກບໍ ຫຼືວ່າດ້ານການໃຊ້ຊີວິດ, ທຸກຄົນສາມາດຂຽນມັນອອກມາ, ຂຽນອອກມາແລ້ວຫາວິທີແກ້ໄຂໄປເທື່ອລະຂໍ້. ຍິ່ງເຮົາຂຽນໄດ້ຊັດເຈນອອກມາ ມີຈັກຂໍ້ ໜຶ່ງ ສອງ ສາມ ສີ່ ແລ້ວເຮົາແກ້ໄຂ, ມັນຍິ່ງຈະເຮັດໃຫ້ບັນຫາເຮົາຮັບການແກ້ໄຂຫຼາຍໆຂຶ້ນ, ແລ້ວຄວາມຄິດເຮົາມັນຈະນິ່ງກໍເມື່ອວ່າເຮົາຢຸດ, ຢຸດທີ່ຈະໄປໂວຍວາຍ, ໄປສ້າງບັນຫາໃຫ້ຕົວເອງ, ແລ້ວກັບມາຂຽນມັນອອກມາ, ແລ້ວກໍມາແກ້ໄຂມັນ. ບຸນຮູ້ເຊື່ອວ່າມັນຈະໄດ້ຮັບການແກ້ໄຂຢ່າງແນ່ນອນ, ດັ່ງຄຳຄົມທີ່ກ່າວໄວ້ຂ້າງຕົ້ນວ່າ ຄວາມຄິດກໍຄືນ້ຳ, ຍິ່ງກວນຍິ່ງຂຸ່ນ, ຍິ່ງນິ່ງຍິ່ງໃສ. ຂໍຂອບໃຈ.